ເຮັດໝາກມ່ວງແຜ່ນເນາະ. ໄດ້ໝາກມ່ວງກະຊໍມາ ກະໝາກມ່ວງມົນໆນີ້ ບໍ່ຮູ້ຊື່ມັນເນາະ ເອົາມາເຮັດສ່ວນໜຶ່ງ. ຫຼັງຈາກເຮົາໄດ້ໝາກມ່ວງມາແລ້ວ ກໍມາຊອຍ ຂູດເອົາແຕ່ເນື້ອມັນ ແລ້ວກະເອົາມາຕົ້ມ ຕົ້ມແບບນີ້ມັນໄດ້ນ້ຳ ຂູດມາໄດ້ເຕັມໝໍ້ນີ້ນະ ຂູດມາໄດ້ເຕັມໝໍ້ແລ້ວມາຕົ້ມ ຂ້ຽວລົງ ຕົ້ມເກືອບ 2 ຊົ່ວໂມງ ແຕ່ຕອນນີ້ເຮົາເຫຼືອປະມານເຄິ່ງໝໍ້ ຂ້ຽວລົງແລ້ວເຮົາເຮັດໄຟອ່ອນໆເນາະ ເຮັດໄຟອ່ອນໆ ໄຟກໍປະມານສ່ຳນີ້ແຫຼະ ໄຟເນາະ. ມັນຈະຕົ້ມ ມັນກະຄົນ ຄົນໃຫ້ມັນແຕກໜ້ອຍໜຶ່ງ. ບາງຄົນກໍເອົາໄປບົດກ່ອນ ບົດກ່ອນຄ່ອຍມາຕົ້ມຈ້ະ ເນື້ອມັນຈະນຽນງາມກວ່ານີ້ເນາະ. ນີ້ເຮົາບໍ່ໄດ້ໄປບົດ ເຮົາຂູດແລ້ວເຮົາກໍເອົາມາຕົ້ມເລີຍ. ເວລາຄົນນີ້ ມັນປວດແຮງ ເວລາມັນຝົງໃສ່ມືຈະເຈັບ ຈັ່ງຊັ້ນຕ້ອງໄດ້ໃສ່ສົບມື ຕອນເຮົາຄົນນີ້ເນາະ ຕ້ອງໃສ່ສົບມືໄວ້ ແລ້ວກໍຄົນ ຄົນ ຄົນໄປ ຄົນໄປຈົນວ່າມັນແຫ້ງ ນ້ຳມັນອອກໝົດ ຈົນມັນໜຽວພຸ້ນແຫຼະ. ຕົວນີ້ຍັງມີນ້ຳຢູ່ ຕົວນີ້ຊິຕົ້ມໄປອີກ ກໍຈະປະມານອີກ 20 ນາທີພຸ້ນແຫຼະ ຈັ່ງຊິໄດ້ ຈະມີນ້ຳຂະໜາດນີ້ເນາະ ໃຫ້ມັນໜຽວກວ່ານີ້ອີກເນາະ. ເຮົາຊິພາໄປເບິ່ງໂຕທີ່ເຮົາຕົ້ມມື້ເຊົ້ານີ້ແຫຼະ ເຮົາຕາກແຫ້ງເນາະ ນີ້ໂຕເຮົາຕາກແຫ້ງ. ນີ້ໄດ້ຜັກຫາດໜຶ່ງສ່ຳນີ້ ຕົ້ມມື້ເຊົ້ານີ້ ໄດ້ຜັກຫາດນີ້ ເນື້ອມັນຈະເປັນແນວນີ້ເນາະ. ຕາກແບບນີ້ຈະປະມານ 3 ມື້ ຕາກໄວ້ ຫຼັງຈາກໄດ້ 3 ມື້ແລ້ວຈຶ່ງສາມາດເອົາມາກິນໄດ້.